ສະບາຍດີລູກຄ້າທຸກທ່ານ, ມື້ນີ້ຂ້ອຍຈະພາທຸກຄົນມາເບິ່ງເຄື່ອງຫົ່ມຢາທີ່ເຮົາສາມາດມີໄວ້ປະຈຳບ້ານ ເພື່ອຫົ່ມຢາໃຫ້ລູກເນາະ ຫຼືວ່າໃຫ້ຜູ້ໃຫຍ່ຄືເຮົາກໍໄດ້ເນາະ ເວລາເປັນຫວັດເປັນໄອ ຫາຍໃຈຍາກຈັ່ງຊີ້ນີ້. ຄືເດັກນ້ອຍເຂົາໃນໄວທີ່ວ່າຍັງສັ່ງນ້ຳມູກບໍ່ໄດ້ຊີ້ເນາະ ເຂົາກໍຫາຍໃຈຍາກ. ເຮົາມີເຄື່ອງຫົ່ມຢາແບບນີ້ໄວ້ປະຈຳບ້ານ ຖືວ່າເປັນການດີເນາະ. ມື້ນີ້ມີສອງລຸ້ນທີ່ເຂົ້າມາ ແຕ່ວ່າເປັນແບຣນດຽວກັນ ຄືເຮົາເຫັນຢູ່ນີ້ເລີຍ. ໂຕທີ່ເຄີຍຣີວິວມາແມ່ນໂຕນີ້ເນາະ ໂຕທີ່ເປັນມືຮີບແບບນີ້ ແຕ່ວ່າມີໂຕໃໝ່ເຂົ້າມາເສີມເປັນຊຸດເລີຍເນາະ. ອັນນີ້ຄືຊຸດເຄື່ອງຫົ່ມຢາສຳລັບຜູ້ໃຫຍ່ ແລະ ເດັກນ້ອຍ ມີໄວ້ປະຈຳບ້ານນະ ຫຼືວ່າບາງຄົນກໍສາມາດທີ່ຈະເອົາໄວ້ໃນຄລີນິກເນາະ ຫຼືຫົ່ມໃຫ້ລູກຄ້າກໍໄດ້ຈັ່ງຊີ້. ດຽວເຮົາມາເບິ່ງນຳກັນເທື່ອລະອັນ. ກ່ອນອື່ນມັນຂ້ອຍຊິບອກລຸ້ນກ່ອນເນາະ ວ່າຊື່ຈັ່ງໃດ. ໂຕນີ້ເປັນ Uwell 403T ນະ Uwell 403T ໂຕນີ້ເປັນຮູບໂສມລັກສະນະແບບຄືມີເຄື່ອງຫິ້ວພ້ອມນີ້ນະ ແລ້ວກໍຊຸດຫົ່ມຢາມັນຈະເປັນສີສົ້ມແບບນີ້ ມັນຈະຂຽນລາຍລະອຽດ 403T ຢູ່ທາງດ້ານຫຼັງນີ້ເນາະ. ໃຊ້ຮ່ວມກັນບໍ່ໄດ້ເດີ ຂອງໃຜຂອງມັນເນາະ 403T. ໜ້າກາກທີ່ແຖມມາຈະເປັນໜ້າກາກຂອງຜູ້ໃຫຍ່ ແລ້ວກໍໜ້າກາກຂອງເດັກນ້ອຍມາເລີຍ ໄດ້ສອງອັນເນາະ ໜ້າກາກສອງອັນ ແລ້ວມີນວມກອງມາ ນວມກອງມາສອງອັນ ຢູ່ນີ້ແຖມມາ. ໂຕນີ້ເປັນ Uwell ຄືກັນ ແຕ່ວ່າລຸ້ນມັນເປັນ 403D ເນາະ. ໂຕນີ້ເປັນໂຕ T ໂຕນີ້ເປັນ D ນະ ໂສມມັນຈະເປັນແບບນີ້ນະ ຫິ້ວຄືກັນ ແຕ່ວ່າຫິ້ວທາງດ້ານຂ້າງ ໂຕນີ້ຫິ້ວດ້ານຂ້າງເນາະ. ອັນນີ້ເປັນຕີນຕັ້ງ ນີ້ ເວລາເຮົາຕັ້ງ ເຮົາຕ້ອງໄດ້ຕັ້ງລົງແບບນີ້ນະ. ໂຕນີ້ແມ່ນໃຊ້ສຳລັບເດັກນ້ອຍໂດຍສະເພາະ ເຮົາມີໄວ້ປະຈຳບ້ານ. ສົມມຸດວ່າລູກເຮົາບໍ່ສະບາຍເລື້ອຍບໍ່ ຈັ່ງຊີ້ ເຮົາຕັນດັງ ເປັນຫວັດເປັນໄອ ຫົ່ມຢານີ້ ເພາະວ່າໜ້າກາກທີ່ແຖມມາກັບມັນຈະເປັນສີຟ້າເນາະ 403D ເປັນສີຟ້າ. ໜ້າກາກຈະມີແຕ່ໜ້າກາກຂອງເດັກນ້ອຍເດີທີ່ແຖມມາກັບມັນເນາະ. ຖ້າຜູ້ໃດຢາກໄດ້ຂອງຜູ້ໃຫຍ່ນີ້ ຈະຕ້ອງໄດ້ສັ່ງພິເສດເນາະ. ອັນນີ້ໜ້າກາກທີ່ແຖມມາເປັນຊຸດພ້ອມກັບມັນ ມີແຕ່ຂອງເດັກນ້ອຍ ເປັນສີຟ້າເນາະ. ແລ້ວກໍແນ່ນອນນວມກອງກໍແຖມມາສອງອັນ ແຖມມາສອງອັນແບບນີ້. ອັນນີ້ສອງລຸ້ນທີ່ແຕກຕ່າງກັນ ໂດຍທີ່ວ່າເປັນລຸ້ນທີ່ລາຄາຍ່ອມເຍົາທີ່ສຸດ ແລ້ວກໍເປັນແບຣນທີ່ຄົນໃຊ້ຫຼາຍຢູ່ໃນບ້ານເຮົາ ຫຼືວ່າຢູ່ທາງຝັ່ງໄທຈັ່ງຊີ້ເນາະ. ສອງແບຣນທີ່ໃຊ້ຫຼາຍ ອັນນີ້ເປັນ Uwell ເນາະ ອີກແບຣນໜຶ່ງເປັນ Omron ເພາະແຕ່ວ່າໂຕນັ້ນນີ້ເຮົາຍັງບໍ່ທັນໄດ້ເອົາມາຣີວິວເນາະ. ໂຕນີ້ເຮົາຣີວິວແນວທີ່ວ່າປະຢັດງົບທີ່ສຸດກ່ອນ ເພາະວ່າລູກຄ້າບ້ານເຮົາຫຼາຍຄົນກໍຢາກໄດ້ໂຕທີ່ປະຢັດງົບສະບາຍກະເປົາເຮົາແບບນີ້ເນາະ. ດຽວເຮົາເບິ່ງລາຍລະອຽດຂອງແຕ່ລະອັນ ເບິ່ງທາງດ້ານໂສມມັນ. ໂຕນີ້ເຄີຍຣີວິວມາແລ້ວເນາະ ຂ້ອຍຈະບໍ່ໄດ້ລົງເລິກລາຍລະອຽດໃຫ້ປານໃດໂຕນີ້ ເພາະວ່າເຄີຍຣີວິວມາແລ້ວ. ອັນນີ້ເປັນ Uwell 403T ແບບພົກພາເນາະ ນ້ຳໜັກປະມານກິໂລປາຍນະ. ແລ້ວເຮົາສັງເກດເຫັນເລີຍວ່າ ອັນນີ້ເປັນບ່ອນໃສ່ນວມກອງຢູ່ນີ້ເນາະ ນວມກອງຢູ່ນີ້. ໂຕນີ້ເປັນບ່ອນສຽບສາຍຫົ່ມຢາເນາະ ສຽບສາຍນີ້ ມັນຈະມີສາຍມາ ມັນຈະມີສາຍມາໃນຊຸດຂອງມັນ ແລ້ວສຽບຕົວນີ້ອອກມາຫາໜ້າກາກ ແລ້ວເປີດປິດຈະມີຢູ່ນີ້ເນາະ ເປີດປິດຢູ່ໝ່ອງນີ້ນະ. ພັດລົມຈະຢູ່ທາງດ້ານນີ້ ພັດລົມມັນ ໂອເຄ ຕີນຕັ້ງທາງດ້ານລຸ່ມເນາະ. ເຄື່ອງເປັນເຄື່ອງໃໝ່ໆເນາະ ສອງໂຕນີ້ເປັນເຄື່ອງໃໝ່ໆ ເຮົາສາມາດເບິ່ງໄດ້ວັນເດືອນປີທີ່ຜະລິດຢູ່ນີ້ເລີຍເນາະ. ອັນນີ້ຜະລິດວັນທີ 6 ເດືອນ 4 ປີ 2024 ເດ້ ຈະຫາ 2 ເດືອນຫຼັງ 2 ເດືອນຫຼັງ ເປັນເຄື່ອງໃໝ່ໆເດີ. ຈະມີລຸ້ນມັນຢູ່ມາພ້ອມເລີຍ ເຄື່ອງໃໝ່ໆ ບໍ່ແມ່ນເຄື່ອງເກົ່າຄ້າງສາງເນາະ ຈະເປັນລຸ້ນໃໝ່ໆ ໃຜສັ່ງກໍໄດ້ເຄື່ອງໃໝ່ເລີຍ. ວັນນີ້ເຮົາມາເບິ່ງໂຕທີ່ມາໃໝ່ ຍັງບໍ່ເຄີຍຣີວິວໃຫ້ເບິ່ງ ກໍຄື Uwell 403D ເນາະ. ມາເບິ່ງໂຕນີ້ ໂຕນີ້ອອກແບບມາໃຫ້ຕີນຕັ້ງມາຢູ່ທາງດ້ານລຸ່ມແບບນີ້ ແລ້ວນອນລົງທາງຂ້າງເນາະ ຫິ້ວ ເວລາຫິ້ວ ຫິ້ວທາງຂ້າງແບບນີ້. ໂຕມືຫິ້ວຈະໃຫຍ່ເນາະ ໃຫຍ່ກວ່າ 403T ເຮົາຈະເຫັນເລີຍ ໃຫຍ່ແບບນີ້. ປັກສຽບເປັນປັກສຽບສອງຮູ ພັດລົມຈະຢູ່ທາງດ້ານນີ້ເນາະ ຕີນຕັ້ງ. ອັນນີ້ຜະລິດໃນວັນທີ 5 ເດືອນ 2 ປີ 2024 ເນາະ ວັນທີ 5 ເດືອນ 2 ກໍປະມານ 3-4 ເດືອນກ່ອນ ໃໝ່ໆ ໂຕນີ້ກໍໄດ້. ແລ້ວບັດນີ້ເຮົາມາເບິ່ງໂສມທາງດ້ານນີ້ ໂສມຂອງມັນນີ້ເຮົາຈະເຫັນເລີຍ ບ່ອນນີ້ເປັນໂລໂກ້ເນາະ Uwell. ຕໍ່ມາໂຕນີ້ຈະເປັນເປີດປິດ ສຳລັບ 403D ເປີດປິດຈະມີຢາງຄອບທາງນອກເດີ ແບບນີ້ເດີ ເປີດປິດເນາະ. ແລ້ວບັດນີ້ໂຕນວມກອງ ໃສ່ນວມກອງນີ້ຈະເປັນຝາອັດເນາະ ມີຝາອັດແບບນີ້ ຈະບໍ່ເປັນປ່ອງເປັນຮູຄືກັບ 403T. 403T ເຫັນບໍ່ ບ່ອນໃສ່ນວມກອງຈະເປັນຮູ ຈະເປັນຮູໃຫ້ເບິ່ງເນາະ ໂຕນີ້. ແລ້ວມາແລ້ວ ໂຕທີ່ວ່າສຽບສາຍນີ້ກໍຈະມາຢູ່ທາງດ້ານນີ້ເນາະ. ສາມປຸ່ມນີ້ມາຢູ່ບ່ອນດຽວກັນ 403D ແລ້ວໂຕນີ້ຕ່າງກັນເນາະ ສອງປຸ່ມຢູ່ບ່ອນດຽວກັນ ແລ້ວປຸ່ມເປີດປິດອີກຢູ່ບ່ອນໜຶ່ງເນາະ. ໂຕນີ້ເປັນຫຍັງຈຶ່ງອະທິບາຍລະອຽດແຕ່ລະລຸ້ນລະລຸ້ນ ເພາະວ່າມີລູກຄ້າຫຼາຍທ່ານເນາະ ຖາມເຂົ້າມາວ່າ ສ່ວນໃຫຍ່ແລ້ວຢາກໄດ້ອັນນີ້ ຢາກໄດ້ໜ້າກາກນີ້ເນາະ ຢາກໄດ້ໜ້າກາກ ແລ້ວຖາມວ່າ ຂອງເຈົ້າແມ່ນລຸ້ນໃດ 403T ບໍ່ 403D ບໍ່ນີ້ ລູກຄ້າບໍ່ຮູ້ເນາະ ເພາະວ່າຊື້ທົ່ວໄປ ຊື້ໃນອອນລາຍມາ ແລ້ວເຮົາບໍ່ຮູ້ວ່າ ບາງທີກໍແມ່ນຂອງບໍ່ມີແບຣນຊັ້ນນະ ບໍ່ແມ່ນແບຣນນີ້ ເພາະມັນຈະໃຊ້ບໍ່ໄດ້ເດີ ໃຊ້ຄົນລະລຸ້ນ. ເຮົາເຫັນເລີຍວ່າ 403D ໃຊ້ສີຟ້າເນາະ ມີແຕ່ຂອງເດັກນ້ອຍ. 403T ມັນກໍແມ່ນຂອງມັນ ມັນຈະຂຽນລະຫັດເຂົ້າມາເລີຍຢູ່ນີ້ ລະຫັດຢູ່ທາງດ້ານຫຼັງຕິດມາເລີຍແບບນີ້ເນາະ. ເຮົາຈຶ່ງອະທິບາຍໃຫ້ລະອຽດ ຣີວິວໃຫ້ເບິ່ງລະອຽດເຄື່ອງແຕ່ລະອັນ ເພາະວ່າມັນກ່ຽວຂ້ອງເຖິງອາໄຫຼ່ ຫຼືວ່າໃນອະນາຄົດທີ່ວ່າລູກຄ້າຊື້ໄປເນາະ ມັນບໍ່ໄດ້ແມ່ນວ່າເພງ່າຍໆ ຊື້ໄປເຮົາຕ້ອງໃຊ້ຍາວນານ. ສ່ວນໃຫຍ່ແລ້ວມັນເກົ່າແລ້ວເຮົາປ່ຽນອັນຕົວຊຸດນີ້ ຊຸດໜ້າກາກນີ້ເນາະ ເຮົາຈະສັ່ງໄດ້ເປະເລີຍ ຖ້າວ່າເຮົາຮູ້ລຸ້ນເນາະ ຈະຕ້ອງໄດ້ອະທິບາຍໃຫ້ລະອຽດເຫດຜົນຂອງມັນ. ບັດນີ້ຂ້ອຍຊິມາສຽບໄຟໃຫ້ເບິ່ງເນາະ ເພື່ອວ່າຄອນເຟີມວ່າເຄື່ອງເຮົາເຮັດວຽກປົກກະຕິບໍ່ ເຄື່ອງທີ່ສົ່ງຕົງມາຈາກໂຮງງານ ເປັນເຄື່ອງໃໝ່ໆເນາະ. ອັນນີ້ ເພາະວ່າປົກກະຕິແລ້ວເຮົາກໍຈະລອງເຄື່ອງກ່ອນທີ່ຈະສົ່ງໃຫ້ລູກຄ້າເນາະ ຖ້າວ່າເປັນລູກຄ້າຕ່າງແຂວງແບບນີ້ນີ້. ອັນນີ້ສຽບໄຟແລ້ວເນາະ ເອົາມາເບິ່ງເນາະ ເປັນປັກສຽບສອງຮູ ສະດວກເນາະ ໃຊ້ປັກສຽບທຳມະດາກໍໄດ້ເດ້ ໃຊ້ຫົວສຽບ ເຕົ້າສຽບທຳມະດາໃສ່ກໍໄດ້ ສາມາດສຽບໄດ້ເນາະ. ເຮົາຈະມາລອງເບິ່ງ ອັນນີ້ 403D 403T ເຮົາຈະລອງເປີດເບິ່ງອັນນ່າ ຟັງສຽງແຕ່ລະອັນເນາະ. ວິທີການເປີດກໍຄືເປີດ ມັນມີສະວິດເປີດປິດຢູ່ໝ່ອງນີ້ເນາະ ກົດໝ່ອງນີ້ເລີຍ ເປີດປິດນີ້ເລີຍ. 403B ເຮົາສັງເກດເຫັນວ່າປຸ່ມເປີດປິດມີຝາຄອບເນາະ ມີຝາກັນທາງດ້ານນອກ ແລະມີດອກໄຟສີຂາວຂຶ້ນມາແບບນີ້. ເວລາເຮົາເປີດແລ້ວສຽງມັນຈະຄືສັ່ນສະເທືອນ ສັ່ນສະເທືອນແດ່ໜ້ອຍໜຶ່ງ. ໝ່ອງນີ້ ລອງເອົາມືໃສ່ໝ່ອງນີ້ລອງເບິ່ງເນາະ. ເອົາໄປສຽງໄກ ເອົາມືໃສ່ໝ່ອງນີ້ ມັນຈະເຫັນມີລົມອອກ ສະແດງວ່າເຄື່ອງເຮັດວຽກປົກກະຕິແຮງນະ ລົມແຮງ. ເວລາໃຊ້ຕົວຈິງ ແມ່ນເຮົາເອົາສາຍຕົວນີ້ແຫຼະ ສຽບໃສ່ນີ້ນະ ສຽບໃສ່ຕົວນີ້ຕໍ່ອອກມາ ເຂົ້າມາຫາກະບອກອັນນະ ສາຍຢາ ກະບອກສາຍຢາ ແລ້ວຈະເຂົ້າມາຫາໂຕໜ້າກາກ. ຟັງສຽງໃກ້ໆເນາະ. ອັນນີ້ 403D ແລ້ວກໍປິດ ເດ້ ເປີດບ່ອນນີ້ນະ ປິດ. ແລ້ວເຮົາມາເບິ່ງ 403T ປົກກະຕິບໍ່ ອັນນີ້ນະ ປຸ່ມເປີດປິດມັນຈະຢູ່ຄົນລະບ່ອນກັບໂຕນວມກອງ ແລ້ວກໍບ່ອນສຽບສາຍເນາະ ໂຕນີ້ນະ ປຸ່ມເປີດປິດຢູ່ພີ້ນະ. ແຕ່ວ່າໂຕ 403T ບໍ່ມີຝາຄອບນະ ປຸ່ມເປີດປິດບໍ່ມີຝາຄອບເນາະ. ເດ້ ໃຫ້ເບິ່ງ ໃຫ້ຟັງສຽງໃກ້ເນາະ ໂຕນີ້ຈະສຽງນິ້ມກວ່າ ແລ້ວກໍສະເທືອນຄ່ອຍກວ່າເນາະ. ເຮົາສັງເກດຢູ່ບ່ອນນັ້ນນະ ທີ່ມັນລົມອອກ ເອົາມືລອງແປະໆເບິ່ງວ່າ ຖືວ່າໂອເຄ ປົກກະຕິ ເຄື່ອງທຳງານປົກກະຕິເນາະ ສົມບູນແບບ. ແນ່ນອນລະ ເປັນເຄື່ອງໃໝ່ມາຈາກໂຮງງານ ຕ້ອງສົມບູນແບບຢູ່ແລ້ວເນາະ. ໂອເຄ ອັນນີ້ຖືວ່າເປັນເຄື່ອງຮົມຢາທີ່ວ່າລາຄາປະຢັດງົບທີ່ສຸດເນາະ ເປັນຂອງແບຣນ ເປັນຂອງທີ່ວ່າເຮົາຄວນມີໄວ້ປະຈຳບ້ານ ເພື່ອຮົມຢາໃຫ້ລູກ ຫຼືວ່າຜູ້ໃຫຍ່ກໍໄດ້ ໃຊ້ນຳກັນຮ່ວມກັນໄດ້ເນາະ ມີໄວ້ໃນບ້ານໃນເຮືອນ.